ເນາະ ມາແຕ່ງແມ່ເອົາມາເນາະ ເດືອນ 8 ເດືອນ 9 ເນາະ. ເລີ່ມຝົນຕົກ. ເລີ່ມຝົນຕົກ. ພຸ້ນລະ ຈັ່ງໄປອັບເດດໄຮ່ລາວ ມັນຈະງາມ. ໄປຫາກິນໝາກແຕງ. ເອີ ໄປຫາກິນໝາກແຕງ. ໄຮ່ນີ້ມີວິວເບິ່ງ. ແຮງຄັກເລີຍເນາະ. ເຮັດຖຽງຄັກເດີ ເຮັດແລ້ວບໍ່ຖຽງ? ເຮັດແລ້ວ. ໃຫ້ພໍ່ເຮັດຖຽງຄັກ ໄປນັ່ງກິນເຂົ້າປ່າ. ນັ່ງກິນເຂົ້າປ່າເນາະ. ໂອ້ ສະບາຍດີເດີປ້າລຸງອາ. ສະບາຍດີ ສະບາຍດີ ແລະ ສະຫວັດດີເດີ. ຄິດຮອດຄິດເຖິງກັນຢູ່ບໍ່ເນາະ? ຄິດຮອດເອີຍເນາະ. ອ້າວ ຕອນນີ້ກໍກັບມາແຕ່ເມືອງ ແຂວງທ່າແຂກແລ້ວທ່ານຜູ້ຊົມເນາະ. ທ່າແຂກ ແລ້ວກໍມາແຕ່ອາດສະພອນ. ໄປແຂວງໜຶ່ງ ໄປສອງແຂວງເນາະ. ແຂວງໜຶ່ງເຮົາອອກໄປເນາະ ແຕ່ວ່າເຮົາມີບ່ອນພັກສອງບ່ອນ ໄປແວ່ອາດສະພອນຫັ້ນ. ໄປຝາກລູກນຳແມ່ເດ້. ອອກໄປທົວກັບສາວຜູ້ໄທນີ້ທິດໜຶ່ງ ອອກໄປເນາະ. ທິດໜຶ່ງ. ໄປເປັນຈິດອາສາ ແຕ່ວ່າຊ່ອງສາວຜູ້ໄທນີ້ບໍ່ໄດ້ຖ່າຍເລີຍ ໄປເປັນຈິດອາສາກັບທີມງານທີ່ເຮລກີເປີ ທີ່ເດີນທາງມາຈາກປະເທດໄທເນາະ. ເຮົາໄປຊ່ວຍເຫຼືອຢູ່ບ້ານກວນພັນ. ບ້ານກວນພັນບໍ່? ບ້ານກວນພັນ ເມືອງຍົມມະລາດ ແຂວງຄຳມ່ວນ. ເຮົາໄປເປັນຈິດອາສາທາງນັ້ນ. ຫຼັງຈາກເປັນຈິດອາສາແລ້ວ ກະເດີນທາງອອກໄປທ່ຽວກັບທີມງານເພິ່ນເນາະ ໄປຫຼາຍເມືອງ ເມືອງນາກາຍແດ່ ແລ້ວກະອອກໄປໃສ່ຫຼັກ 20 ແດ່ ບໍລິຄຳໄຊ ໄປທ່ຽວ ຄືອ້ອມລົງມາໃສ່ເມືອງຄູນຄຳ ໄປນອນແຕ່ລະບ່ອນ ແຕ່ລະບ່ອນເພິ່ນພາໄປທ່ຽວ ແຕ່ຄ່າໃຊ້ຈ່າຍກໍເປັນເພິ່ນພຸ້ນແຫຼະ ເປັນຄົນ ຮັບຜິດຊອບເນາະ. ຮັບຜິດຊອບລ້ຽງ. ນັບແຕ່ຂອງຢູ່ຂອງກິນ ຮອດບ້ານພັກ ກໍທິດໜຶ່ງພຸ້ນແຫຼະ ທ່ານຜູ້ຊົມ ຢູ່ນຳກັນ. ທິດໜຶ່ງ ທິດເຕັມເລີຍເນາະ. ທິດເຕັມ. ຫຼັງຈາກນັ້ນສາວຜູ້ໄທກໍກັບກ່ອນ ບ່າວຈ້ອຍກໍອອກໄປຖ່າຍຄລິບລົງ ແມ່ນ ຊ່ອງບ່າວຈ້ອຍພາທ່ຽວຫັ້ນ ທ່ານຜູ້ຊົມ. ກັບກັບສາວຜູ້ໄທອອກມາແຕ່ບ້ານອັນ ເຮົາເຂົ້າໄປເມືອງລັບແລອີກ. ແມ່ນ ຈັ່ງໄດ້ມາອາດສະພອນ. ເມືອງລັບແລກໍເຂົ້າໄປເຫັນແລ້ວ ຢາກເຫັນເດ້ທ່ານຜູ້ຊົມເນາະ ບ້ານເພິ່ນ. ແມ່ນ ແບບຕັ້ງໃຈໄປກໍຕັ້ງໃຈຢາກໄປເຫັນບ້ານລັບແລຢູ່ແລ້ວ ສາວຜູ້ໄທຕັ້ງໃຈວ່າຢາກໄປໂຕນັ້ນແຫຼະ ຈັ່ງ ເມືອງລັບແລ ໄປນຳບ່າວຈ້ອຍຫັ້ນ ກໍໄດ້ໄປທ່ຽວແດ່ເນາະ ບ່າວຈ້ອຍເນາະ ແລ້ວກໍໄດ້ໄປຖ່າຍຄລິບແດ່ ກໍໄດ້ໄປເຫັນຫຼາຍບ່ອນ. ສາວຜູ້ໄທກໍຄັ້ງແລກໄດ້ໄປນຳເພິ່ນ ແຕ່ເຮົາບໍ່ໄດ້ເກັບພາບເນາະ ຕອນເຮົາແຈກເຄື່ອງແຈກຂອງ ເພາະວ່າເຮົາຊ່ອຍເພິ່ນຫັ້ນນະ ມີແຕ່ບ່າວຈ້ອຍ ບ່າວຈ້ອຍກໍໄດ້ຄລິບດຽວບໍ່? ຮະ? ໄດ້ຄລິບດຽວບໍ່ ແຈກຂອງນຳເພິ່ນນະ? ແມ່ນໆ. ໄດ້ຄລິບດຽວເນາະ. ໄດ້ຄລິບດຽວເລີຍ. ເພາະວ່າເຮົາບໍ່ມີເວລາຈັບກ້ອງເດ້ ມີແຕ່ເຮົາຊ່ອຍເພິ່ນ. ອັນນັ້ນກໍຍັງຍາດເວລາເດ້. ແມ່ນ ຍາດໄປຍາດມາບໍ່? ໂອ້ຍ ນາງເອກເຮົາເນາະ. ແລ່ນໄປແລ່ນມາ. ໃຫ້ເພິ່ນຍັງແຕ່ງໂຕຢູ່ ສາວຜູ້ໄທກັບບ່າວຈ້ອຍນັ່ງລົມກັນກ່ອນເນາະ. ເອົາຊິວໆບໍ່ໄດ້ບໍ່? ຕ້ອງແຕ່ງໂຕບໍ່? ເອົາ ເພິ່ນກໍແຕ່ງໂຕເນາະ ຢ່າງງາມ. ງາມບໍ່? ໃຫ້ FC ເຫັນ. ດົນແລ້ວເດ້. ໂອ້ ເປັນເດືອນລະມັ້ງ. ເປັນເດືອນແລ້ວບໍ່ໄດ້. ແມ່ນເນາະ. ຄັນບໍ່ເດືອນກໍ ບໍ່ເດືອນກໍເຄິ່ງເດືອນ. ເຄິ່ງເດືອນ. ເພາະວ່າເຮົາ ມື້ອັນອາດສະພອນລົງແຂວງຄຳມ່ວນກໍໄດ້ 15 ວັນເນາະ. 15 ວັນ. ກ່ອນຫັ້ນເຮົາກໍບໍ່ໄດ້ມາຫານ້ອງໃຈເດ້. ແມ່ນ. ເຮົາກ່ອນຫັ້ນກໍໄດ້ທິດໜຶ່ງແລ້ວ ເຮົາບໍ່ໄດ້ມາ. ໂອ້ ເກືອບເຄິ່ງເດືອນບໍ່ໄດ້ມາຫາເພິ່ນ. ຄືຊິ FC ກໍຄືຊິຄຶດຮອດນ້ອງໃຈ. ກະເພິ່ນງາມຂຶ້ນ ໄດ້ເບິ່ງສະຕໍຣີເພິ່ນ ເຫັນເພິ່ນເອົາລົງ ແບບວ່າເອີຍ ກັບພາກັນລົມກັນຢູ່ ໂທຫາເພິ່ນຢູ່. ລົມເພິ່ນ ແຕ່ວ່າເພິ່ນອັນໄດ້ເຮັດໄດ້ ເພິ່ນກະສົ່ງໃຫ້ເອີຍເບິ່ງຢູ່ໃດ໋. ແຕ່ເຮັດໄດ້ເຮົາມາແຕ່ທ່າແຂກກັບສາວຜູ້ໄທກໍເປັນໄຂ້. ຊ່ວງນີ້ກໍຍັງອັນນັ້ນຢູ່ເນາະ. ກັບມາແຕ່ແຂວງຄຳມ່ວນນີ້ກໍພາກັນເປັນໄຂ້ໝົດເຮືອນເລີຍ. ໄຂ້ໝົດເຮືອນ. ຫາກໍໄດ້ອອກມາຖ່າຍຄລິບມື້ນີ້ແຫຼະ. ເປັນໄຂ້ໝົດເຮືອນ ແລ້ວກໍພໍດີຖືກພາຍຸເຂົ້າແດ່ ຊ່ວງມື້ກີ້ກໍບໍ່ໄດ້ມາອັບເດດເລີຍແຖວນີ້ເນາະ. ເຮົາມາກໍບໍ່ໄດ້ເນາະ ວ່າຊັ້ນເນາະ. ເຂົ້າມາກໍບໍ່ໄດ້ດອກ ພໍດີພາຍຸຝົນຕົກ 3 ມື້ 3 ຄືນ. ຕັນ ແບບວ່າແຖວທາງນີ້ນ້ຳຖ້ວມໝົດ ມາບໍ່ໄດ້. ຄັນສົມມຸດເຮົາມາກໍມາບໍ່ໄດ້ ເພາະວ່າເຮົາມໍເຕີໄຊເດ້. ມີແຕ່ມາອັບເດດຊ່ວງນີ້ນ້ອງໃຈເພິ່ນເຮັດຫຍັງເນາະ ຫຼັງຈາກທີ່ຫ່າງຫາຍກັນໄປ 10 ປາຍວັນເນາະ ຫຼືວ່າເຄິ່ງເດືອນ ທ່ານຜູ້ຊົມເນາະ. ຈະໄດ້ FC ວ່າ ນ້ອງໃຈເອົາຜົວແລ້ວບໍ່? ບໍ່ ຍັງບໍ່ ເພາະວ່າມີເວລາເຮົາມາຫາເພິ່ນເດ້ ແລ້ວເຮົາກໍມາແຕ່ລຸ່ມພຸ້ນລະ. ຊ່ວງນີ້ວຽກຫຼາຍແລ້ວ ນ້ອງໃຈເລີ່ມແລ້ວ ເພາະວ່າເຂົ້າສູ່ລະດູການທຳໄຮ່ທຳນາແລ້ວເດ້. ແມ່ນ. ຕອນຊ່ວງເພິ່ນກ່ຽວເຂົ້ານາແຊງກໍບໍ່ໄດ້ ບໍ່ໄດ້ເກັບພາບ. ບໍ່ໄດ້ເກັບເລີຍເນາະ. ບໍ່ໄດ້ເກັບ. ກ່ຽວເຂົ້ານາປັງຢູ່ບ້ານປ້າ ເພິ່ນກໍບໍ່ໄດ້ເກັບພາບຊ້ຳ. ເພິ່ນມາແບບວ່າເພິ່ນປູກເຂົ້າກໍບໍ່ໄດ້ເກັບເນາະ. ເພິ່ນປູກເຂົ້າປູກຫຍັງເຮົາກໍບໍ່ໄດ້ເກັບ ພາບ. ສັກເຂົ້າໄຮ່ ປູກເຂົ້າໄຮ່ເດ້. ບໍ່ໄດ້ກິນນັ້ນຊ້ຳ ມີແຕ່ມາຖາມຂ່າວເອົາເນາະ ບ່າວຈ້ອຍ. ວ່າຮອດຂັ້ນໃດແລ້ວ ຂ່າວອອກງາມສ່ຳໃດແລ້ວ ເຮົາຖາມຂ່າວເອົາ. ໂດຍ ໂດຍ. ຄັນເຮົາອັນນັ້ນກໍແບບວ່າສຸຂະພາບເຮົາຄຶກຄັກກໍຈະໄປຫາໄປໃຫ້ເພິ່ນເນາະ ເພາະວ່າຊ່ວງນີ້ຍັງ ບໍ່ຈ່ອຍກໍຍັງບໍ່ໄດ້ຟິດນີ້ນະ ຕາກໍຍັງລອຍຢູ່ ເພາະວ່າຫາກໍລຸກເຂົ້າໄຂ້ໄດ້ຈັກມື້ ໄດ້ສອງມື້ນີ້ເນາະ. ໄຂ້ກໍໄຂ້ໄປກວດລູກໆ ໄຂ້ຫວັດໃຫຍ່ເດ້ທ່ານຜູ້ຊົມ ບໍ່ແມ່ນໄຂ້ທົ່ວໆໄປນະ. ໄຂ້ຫວັດໃຫຍ່ເພິ່ນວ່າ ໂອ້ ໄປແຕັດເບິ່ງເນາະ ຂຶ້ນສອງຂີດ ສອງຂີດແລ້ວກໍເຕັມເລີຍ ສອງຂີດ ແດງເລີຍ ແດງ ແດງເລີຍ. ແຖມລູກຊາຍນະ ຄໍອາບິດານນີ້ ຄໍອາບິດານ ແລ້ວກໍເປັນຕຸ່ມບໍ່ເພິ່ນວ່ານະ. ເປັນຕຸ່ມ ຄືວ່າ ພໍ່ກັບແມ່ນະບໍ່ໄດ້ໄປກວດ ມີແຕ່ໃຫ້ລູກກວດ ແລ້ວພໍ່ແມ່ກິນຢາເອົາເນາະ ວ່າຊັ້ນເນາະ ກິນຢາແລ້ວກໍມັນກໍລົດໄປໄຂ້ ເພາະວ່າຄົນນ້ອຍ ດີແຕ່ເຮົາໄປປົວທັນ ໄປ ໄປໄວ ຄລີນິກເນາະ ຄລີນິກຮັກສາທັນ ເຮົາຮູ້ວ່າບໍ່ສະບາຍແລ້ວກໍໄປເລີຍ ກໍຖືວ່າເປັນໄຂ້ຫວັດໃຫຍ່ ພັກຟື້ນທິດໜຶ່ງ ຈັ່ງລຸກມາສູ້ຕໍ່ອີກທ່ານຜູ້ຊົມເນາະ. ໂອເຄ ຈະໄດ້ລໍຖ້ານ້ອງໃຈແປັບດຽວເນາະທ່ານຜູ້ຊົມເນາະ. ເພິ່ນແຕ່ງໂຕແລ້ວແລ້ວບໍ່? ແລ້ວ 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 ແລ້ວບໍ່? ປິດກ້ອງກ່ອນ. ຄົນສວຍ ສະບາຍດີປ້າລຸງອາ ສະບາຍດີເດີ. ດົນແລ້ວເພິ່ນບໍ່ໄດ້ເຫັນ. ຊ່ວງນີ້ໄປໃສ? ໄປໄຮ່ ໄປໄຮ່ ປູກແລ້ວບໍ່ເຂົ້າ? ປູກແລ້ວ ໃຫຍ່ແລ້ວເຂົ້າ ໃຫຍ່ແລ້ວເນາະ. ປ້າເອີຍ ບໍ່ໄດ້ມາເຄິ່ງເດືອນ ຈົນອັນນັ້ນເພິ່ນຈົນໃຫຍ່ແລ້ວ ໄປເສຍຫຍ້າແລ້ວຊ່ວງນີ້ເນາະ. ໂດຍ. ມັນເດ້ ປູກບໍ່? ເປັນແນວໃດ? ກໍບໍ່ມີເວລາເລີຍ. ຄິດວ່າໄດ້ກຳໄລຫຼາຍແລ້ວ ຢາກປູກບໍ່? ໄດ້ເທົ່າໃດພໍຂາຍມັນ? 7 ລ້ານ. 7 ລ້ານ. ໄດ້ສ່ຳປີແລ້ວນີ້ບໍ່ ຫຼືຫຼຸດລົງ? ປີແລ້ວນີ້ໄດ້ຈັກລ້ານ? ປີແລ້ວໄດ້ກວ່າ. ປີນີ້ຫຼຸດເນາະ ບໍ່ໄດ້ປານໃດເນາະ ໄດ້ 7 ລ້ານ ຫຼຸບທຶນ ຫຼຸບທຶນ ແລ້ວກໍບໍ່ໄດ້ປູກຕໍ່ອີກເລີຍເດ້ ໄດ້ກຳໄລຫຼາຍແລ້ວກໍເຊົາເນາະ ມັນນີ້. ໄດ້ກຳໄລເທົ່າໃດກໍ? ໄດ້ 7 ລ້ານ. ໄດ້ 7 ລ້ານ. ປີແລ້ວນີ້ພັດ ປີແລ້ວ ປີກາຍໄດ້ເທົ່າໃດ? ປີກາຍຂ້ອຍພອດກໍ 7 ລ້ານ. ປີນີ້ເອົາໂຕພອດນີ້ໂຕເກົ່າ? ພອດ 7 ລ້ານ ເອົາໄປເອົາມາບໍ່ໄດ້ຫຍັງເລີຍ ໄດ້ແຕ່ທຶນ. ປ້າ ເມື່ອຍເນາະ. ບໍ່ແລ້ວ ມັນລົງທຶນຫຼາຍເດ້ປີແລ້ວ. ປີນີ້ບໍ່ໄດ້ປູກບໍ່? ເຊົາເລີຍ. ລົກໝົດແລ້ວບໍ່ມັນ? ລົກໝົດຄູ່ສວນແລ້ວ? ຍັງສວນດຽວ. ບໍ່ທັນຊ້ຳ. ລົກບໍ່ທັນຊ້ຳ. ລົກບໍ່ທັນ ເພາະວ່າເພິ່ນປິດຮ້ານແລ້ວເດ້ເນາະ. ໂອ້ ເສຍດາຍເດ້ ເບິ່ງສວນໂຕນັ້ນຄືຊິຫົວໃຫຍ່ ເພາະວ່າມັນຢູ່ໂນນພູເດ້. ລົກຫຼ້າໝູ່ໂພດ. ອັນນັ້ນ ບອກວ່າລົກໄປໄວ ລົກໄປໄວ ເຂົາກໍລົກ. ພໍລົກໄດ້ໂລເທົ່າໃດລະ? ໄດ້ຂາຍໂລເທົ່າໃດ? ລືມແລ້ວ ດົນ. ປະມານ ເທົ່າໃດກໍເພິ່ນວ່າ 700 ຫຼື 800 ສ່ຳນັ້ນລະ. ບໍ່ໄດ້ເອົາໂລ 1000 ກີບຊ້ຳເນາະ. ໂອ້ ເສຍດາຍເນາະ ສວນໂຕນັ້ນເນາະ ມັນຊິໄດ້ເງິນຕື່ມອີກເດ້. ໄດ້ລະ 4-5 ລ້ານ ສວນນັ້ນກໍເນາະ. ໄດ້ລະ. ກໍເລີຍບໍ່ໄດ້ນັ້ນເນາະ ເພິ່ນປູກເຂົ້າປູກນ້ຳກໍໄດ້ລະບໍ່ຄືບໜຶ່ງ ເຂົ້ານະ. ໄດ້ລະສ່ຳນີ້. ໄປເສຍຫຍ້າແລ້ວເນາະ ດຽວນີ້ເນາະ. ມີເວລາຢູ່ເຮືອນຢູ່ບໍ່ ຫຼືຢູ່ຢູ່? ບໍ່ມີ. ເຫັດອອກຫຼາຍຢູ່ບໍ່ ສົ່ງເອີຍເບິ່ງນະ. ຄືໄປເກັບເອົາມັນເຖົ້າແທ້ ໂຕຕົ້ນ. ເຫັດບໍ່? ອີກຂອງຜູ້ນີ້ກໍມີເຫັດ ແຕ່ຝົນຕົກ. ໂອ້ ຝົນຕົກເນາະ ເຮົາໄປບໍ່ໄດ້ເນາະ ມັນກໍເລີຍເຖົ້າເລີຍ ເຫັດປວກ ເຫັດອັນຕາບຫັ້ນນະ ປ້າລຸງອາ. ສາວໄທເມືອບ້ານ ປ້າ ສາວໄທໄປເກັບກໍຍັງມ່ວນ. ນ້ອງໃຈເພິ່ນເກັບນະເຖົ້າແລ້ວ ເພິ່ນສົ່ງໃຫ້ເອີຍເບິ່ງນະ. ມັນຕື່ນສວຍໄປຫາເຫັດສວຍ ມັນກໍບໍ່ໄດ້ນຳໝູ່ແລ້ວ ລຸກແຕ່ເດິກ. ມື້ເຈົ້າ ຫຼາຍເລີຍ ຂ້ອຍລຸກ ຂ້ອຍເອົາມັນ ເຫັດປວກບໍ່ ຫຼືເຫັດຫຍັງ? ເຫັດປວກ ມີແຕ່ດອກບັກໃຫຍ່ໆ ເພິ່ນສົ່ງໃຫ້ເອີຍເບິ່ງນະ. ເອີຍເປັນໄຂ້ຢູ່ເດ້. ມື້ເພິ່ນສົ່ງອັນນ່າ ພານ້ອງຊາຍເພິ່ນໄປກວດນັ້ນແຫຼະ ມື້ນັ້ນນະ. ໄປຫາກັບໃຜລະ ໄປຫາເຫັດນະ? ກັບໃຜ ໄປຫາແຄມທາງ. ເອີ ໄປຫາໃກ້ໆນີ້ເນາະ. ຄົນຊາວບ້ານນະບໍ່ມີຫຼາຍອີ່ຫຼີ. ແມ່ນແຫຼະ ປີນີ້ນະເຫັດປວກອອກຫຼາຍອີ່ຫຼີ ປີນີ້ນະເຫັດປວກນະ. ນ້ອງໃຈກໍໄປຫາໄດ້ພໍກິນເນາະ. ອອກແລ້ວ ນ້ຳຊິຖ້ວມແມ່ນບໍ່? ຝົນຊິຕົກນະ. ນ້ຳຊິ ນ້ຳຖ້ວມ ເອົາໄປຊອດ. ນ້ຳຊິໄດ້ຮອດໃສເຈົ້າ? ຮອດທາງໃດນ້ຳນະ? ຮອດກົກບັກໝີ່. ຮອດກົກບັກໝີ່ ຕົວບໍ່ສວນນະລິບແລ້ວເນາະ. ໂດຍ. ປ້າ ປີນີ້ນະນ້ຳຖ້ວມໄວອີ່ຫຼີ. ເຮືອນຊິມາເດ້ ເຂົາວ່າ 18 19 ນີ້. ຝົນມັນຊິຮອດໃສ? ພາຍຸນະ. ເອີ ເອົາອີກແລ້ວ. ບໍ່ແຮງແລ້ວ ຊິມາໃຊ້ງານເຮົານີ້ບໍ່? ແມ່ນ ຊິມາຫານ້ອງໃຈບໍ່ໄດ້ອີກແລ້ວເນາະ. ຂະໜາດມາມື້ນີ້ກໍຍັງຍາກທາງນະ ຍັງຍາກ. ຊ່ວງອັນຝົນຕົກ ເຊີບໍ່ໄດ້ໄປແລ້ວເສຍຫາຍເນາະ. ໂດຍ. ຢູ່ໃນເຮືອນ. ເອົາແຫ້ງເຂົາເຈົ້າບໍ່? ບໍ່. ບໍ່ໄດ້ເອົາເນາະ. ມິດ ອັນເຂົາເຈົ້າແຊວເພິ່ນວ່າ ຖ່າຍຄລິບແລ້ວວ່າ ຍັນດົນແລ້ວເດ້ເນາະ ບໍ່ໄດ້ມາຫາເນາະ ເຂົາເຈົ້າກໍແຊວແລ້ວ ສົ່ງເງິນມາຄູ່ມື້ຄູ່ມື້ ໃຜກໍງຽບຈິດແລ້ວເນາະ. ດົນແລ້ວເດ້ ເພິ່ນບໍ່ໄດ້ເຮົາກ້ອງເລີຍ. ມື້ນີ້ຄັນບໍ່ໄດ້ໄປໄຊຍາບໍ່ມື້ນີ້? ກໍອາດຈະວ່າມາ. ຮູ້ຈັກແຈ້ງຂ່າວວ່າຊິມາແລ້ວ ຢຸດແລ້ວເນາະ. ປົກກະຕິໄປໄຊຍາ. ໂດຍ. ໃຜເຝົ້າຫານ? ຍັງບໍ່ແລ້ວບໍ່? ພໍ່ ເອົາແລ້ວ ຄືເວົ້າມານະ. ສະຫຼຸບແລ້ວພໍ່ນີ້ເປີດຮ້ານໃຫ້ໃຜ? ເປີດ ຄືວ່າຕັ້ງ ໄດ້ຍິນພໍ່ເພິ່ນວ່າເປີດຮ້ານໃຫ້ນ້ອງໃຈ ບັດສຸດທ້າຍນ້ອງໃຈບໍ່ໄດ້ຢູ່ຮ້ານບໍ່ ໄປໄຊຍາ. ມື້ໜ້າອັນນັ້ນໄດ້ເວົ້າກັນໃໝ່ກັບພໍ່ນີ້. ສະຫຼຸບນີ້ຮ້ານນີ້ໃຫ້ໃຜພໍ່ນີ້ ໃຫ້ລູກບໍ່ ຫຼືໃຫ້ພໍ່? ເວົ້າໃໝ່ເດີ. ເປີດຮ້ານແລ້ວບັດໃຫ້ນ້ອງໃຈໄປໄຊຍາ ກັບແມ່ເນາະ. ພໍ່ເຝົ້າຮ້ານ ສັງເກດເບິ່ງພໍ່ເພິ່ນຈະມັກເຝົ້າຮ້ານ. ແມ່ນ. ໄປຮື້ໄຮ່ກໍນ້ອງໃຈໄປຮື້ເນາະ. ສັກເຂົ້າໄຮ່ກໍໃຜໄປ? ໃຜສັກ? ລາວ. ລາວເນາະ ຄິດວ່າໃຫ້ເຈົ້າກັບແມ່. ຂ້ອຍສັກບໍ່ໄດ້. ຈະສັກບໍ່ເປັນເດ້ເນາະ. ບໍ່ເປັນ ນ້ອງບໍ່ເປັນ. ເພິ່ນໄປສັກເຂົ້າໄຮ່ແລ້ວ ແລ້ວກໍບັດຫຍ້າຂຶ້ນແລ້ວ ເຈົ້າກັບແມ່ເນາະ. ໄວຫຍ້າຂຶ້ນເນາະ. ໄວເອີຍ ຝົນຕົກມັນແຮງໄວເນາະ ເຈົ້າເນາະ. ຝົນຕົກ. ຂູດເຂົ້າກໍຂ້ອຍກັບແມ່. ໂອ້ ແຮງເປີດຮ້ານນີ້ແຮງແຕ່ແລະ ເພິ່ນບໍ່ມີເວລາໄປດອກ. ຊ່ວງນີ້ເພິ່ນໄປຢູ່ບໍ່ ສະເຫວາະສະຫວັນ? ບໍ່. ມື້ນີ້ເພິ່ນໄປໃສ? ມື້ນີ້ຄືບໍ່ເຫັນ. ມື້ນີ້ໄປສົ່ງ. ໄປສົ່ງໃຜ? ຮະ? ພໍ່ໄປສົ່ງໃຜ? ສົ່ງອ້າຍຂອງແມ່. ຢູ່ບ້ານນັ້ນພຸ້ນນະ? ບ້ານຕາແຫຼກພຸ້ນ. ໂອ້. ອຸ້ຍ ທາງຍາກໆ ມານຳ. ເຂົາເຈົ້າຊິບໍ່ໄດ້ຍາກ ເຂົາເຈົ້າເຄີຍໄປເນາະ. ຂ້ອຍກໍໄປໄດ້ຢູ່ພຸ້ນ. ຂີ່ລົດຈັກອັນໃດ? ໂດຍ. ໂອ້ ເກັ່ງອີ່ຫຼີເຈົ້າກະ. ຮອດພຸ້ນລົດຂ້ອຍໝຸນ ໄປບໍ່ເປັນເລີຍ. ຂີ້ຕົມບໍ່? ຂີ້ຕົມຕິດເນາະ. ໂດຍ. ເຂົານ້ອງຊືນນ້ອງມິງເດ້ ຢູ່ເຮືອນປົກກະຕິບໍ່? ລາວຢູ່ຕະຫຼອດ. ມາແບບມາໜ້າຝົນກັນເນາະ ບໍ່ຈ່ອຍ ງຽບເນາະ. ໜ້າຝົນນີ້ເຂົາເຈົ້າຈະມີວຽກມີງານຫຼາຍ. ເຂົານ້ອງອັນນັ້ນກໍບໍ່ໄດ້ວ່າງເດ້ ນ້ອງອັນນັ້ນກໍບ້ານນ້ອງແດງນະ ນ້ອງມອມ. ນ້ອງມອມ ນ້ອງຄັນລາວເອົາຜົວແລ້ວເດ້. ນ້ອງຄັນເອົາຜົວແລ້ວ ນ້ອງຄັນນະ. ນ້ອງຄັນເອົາຜົວ ກໍເອົາໄວ້. ໂຍ ຢາກໄດ້ ລາວຢາກໄດ້ເດ້. ນ້ອງຄັນນີ້ແມ່ນເປັນລຸ້ນນ້ອງນ້ອງໃຈອີກບໍ່? ລຸ້ນດຽວກັນ. ລຸ້ນດຽວກັນບໍ່ຄັນນະ? ຫຼືເຂົາເອື້ອຍບໍ່? ຄັນນະ. ແຕ່ກ່ອນລາວມາດອງເອື້ອຍຂອງລາວ ລາວໃຫຍ່. ໃຊ່ ລາວເປັນລຸ້ນເອື້ອຍ ຍັງເປັນລຸ້ນເອື້ອຍຫັ້ນແຫຼະ. ບໍ່ໄດ້ແຈ້ງ FC ສູ່ຟັງເລີຍວ່ານ້ອງຄັນເອົາຜົວ. ແມ່ນ ນ້ອງຄັນເພິ່ນເອົາ ວ່າຢາກເຮັດຄລິບຂອງລາວໂດຍສະເພາະຢູ່. ແຕ່ເຮົາພັດບໍ່ກ້າຊິ ຢ້ານສາມີເພິ່ນຫັ້ນ. ເຮັດຫຍັງກໍຢ້ານສາມີແຫຼະເນາະ ເພາະວ່າເພິ່ນເອົາ ສາມີລາວກໍບ້ານດຽວກັນ. ບ້ານດຽວກັນຫັ້ນບໍ່? ລາວຢູ່ນຳຄຳ. ເອີຍ ກໍບໍ່ໄດ້ມາຫາເຈົ້າ ໂອ້ຍ ວ່ານ້ອງໃຈອັນນັ້ນລະບໍ່ ແຊັດຫາກັນກະຄືວ່າແຫຼະ ແບບວ່າ ທົ່ວມື້ນັ້ນແຫຼະ ແຊັດຫາເພິ່ນ ແລ້ວກໍເຫັນເພິ່ນເອົາລົງສະຕໍຣີ. ໄປໄດ້ຂາຍເຄື່ອງຂາຍຂອງດຽວນີ້ ໝານຢູ່ບໍ່? ພໍໄດ້ຂາຍ. ໄດ້ຂາຍ ໄດ້ຂາຍຢູ່ບໍ່? ໄດ້ຂາຍຫຍັງຊ່ວງນັ້ນ ເລີ່ມໜ້າຝົນນີ້ ໄດ້ຂາຍຫຍັງ? ໄດ້ຂາຍຫຍັງ? ມີແຕ່ນ້ຳມັນ. ນ້ຳມັນແລ້ວໄດ້ຂາຍດີເນາະ. ເອົາໄປຕັດອັນຫຍ້ານີ້ ໄປຕັດຫຍ້າ ແມ່ນ ໄປຫຼາຍຢ່າງເນາະ ນ້ຳມັນນະ ໄປໃສ່ ສ່ວນໜຶ່ງເພິ່ນຕັດຫຍ້າຫັ້ນແຫຼະ ບໍ່ເຈົ້າເອີຍ ເນາະ ຕັດຫຍ້າເນາະ ນ້ອງໃຈເນາະ. ປະເພດຂອງກິນເດ້ ໄດ້ຂາຍຢູ່ບໍ່? ປາເຫາະປາແຫ້ງ ໄດ້ຂາຍຄືເກົ່າຢູ່ບໍ່? ໄດ້ຂາຍເນາະ. ແຕ່ໜ້າຝົນນີ້ເຂົາເຈົ້າມີອາຫານການກິນຫຼາຍເນາະ ໜ້າຝົນ ໜໍ່ໄມ້ ເຫັດ ແມ່ນຫຍັງເນາະ ນ້ອງໃຈເນາະ. ຂອງຢູ່ຂອງກິນນີ້ມັນຈະບໍ່ຄ່ອຍໄດ້ຂາຍປານໃດ. ຄັນໜ້າແລ້ງເຂົາເຈົ້າມີແນວກິນເດ້ ຄືປູປາໜ້ານ້ຳກໍຫາງ່າຍເນາະ ໜ້າຝົນນີ້ເນາະ. ຄັນຍາມລົກມັນຕ້ອງຊື້. ເອີ ຍາມລົກມັນພຸ້ນເຂົາຊິໄດ້ຂາຍ. ຊ່ວງນີ້ມັນກໍເປັນຊ່ວງແບບນີ້ແຫຼະ ຊ່ວງໄດ້ຂາຍແດ່ ບໍ່ໄດ້ຂາຍແດ່ ແຄ່ນັ້ນເນາະ. ຊ່ວງນີ້ເຫັດກໍຫຼາຍ ຈິລໍກໍຫຼາຍ. ມີແນວກິນຫຼາຍ. ແມ່ນ ໜ້າຝົນ ຜັກກູດກໍຂຶ້ນນີ້ ຈິລໍກໍມີນີ້ ຈິລໍຈິໂປມໝົດແລ້ວ. ເຫັດ ເຫັດ ເຫັດຫອຍ ໜໍ່ໄມ້ ກົບ ກົບ ຂຽດ ປາ ຫອຍ. ໄປຊ້ອນມັນໄດ້ຫຼາຍບໍ່ ມື້ນ້ຳຫຶນນະ? ໄດ້ຫຼາຍ ຊ້ອນນ້ຳເຊ. ປາ ມີຢ້ານບໍ່? ມັນມາມີແຮງບໍ່? ໂອ້ ມາແຮງ. ໂອ້ຍ ຢ່າໄປເດ້ ມື້ໜ້າໄດ້ຢ້ານເດ້. ເຂົາເຄີຍ ວ່າແລ້ວເຂົາເຈົ້າສິ້ນເນາະ. ໄປກັບໃຜແດ່? ໝົດໃນບ້ານ. ໝົດບ້ານເລີຍບໍ່? ເຂົາໄປແຕ່ເດັກກັບແມ່ສອງຄົນ. ແຕ່ໄປລອບສຸດທ້າຍກັບແມ່. ປ່ານີ້ຄືຊິແບບຢູ່ສະຫວິງ ໄປເນາະ ບໍ່ໄດ້ໄປເລີຍ ທາງດີມີແຕ່ໄປຂຶ້ນພູ. ໂອ້ ແມ່ພາໄປຫັ້ນໃດ ໂຫດເລີຍເນາະ. ພັກມື້ນີ້ ມື້ອື່ນເພິ່ນກໍໄປເສຍຫຍ້າຄືເກົ່າ. ເສຍຫຍ້າຄືເກົ່າເນາະ. ໃກ້ຊິແລ້ວແລ້ວ ຫຼືວ່າຫາກະເສຍ? ຫາກະເສຍ. ກະວ່າຈັກມື້ແລ້ວ? ປະມານທິດໜຶ່ງ. ໂອ້ ຕາກແດດເດ້ເນາະ ເສຍຫຍ້າເນາະ. ກິນເຂົ້າຢູ່ພຸ້ນເລີຍບໍ່? ກິນເຂົ້າຢູ່ພຸ້ນເລີຍ. ຈັກໂມງມາຕອນແລງ? ຕອນແລງ 4 ໂມງ. 4 ໂມງ. ໂອ້ ກະ ຄັນອ້າຍບໍ່ນັດນີ້ແລ້ວ ບໍ່ເຫັນນະມື້ນີ້ເນາະ. ກະຕະບິດເວົ້າ ນັດບໍ່? ອ້າຍຈະຖາມວ່າ ເອີ ໄປເບິ່ງວ່າ ລະພັດ ລະໂທຫາພໍ່ເພິ່ນບໍ່? ໂທຫາພໍ່ລາວ. ຍັນ ຈັກເຟສບຸກນ້ອງໃຈບໍ່ເຫັນເລີຍ ຈັກອອນບໍ່ອອນບໍ່ຈັກ. ມັນມີເຫັນສີຂຽວສີ ເພາະເຫັນນັ້ນນະ ມີແຕ່ຄິດຮອດນ້ອງເລີຍສົ່ງໄປຊື່ໆ ບັດລະກະ ຈັກມັນເປັນໃນໂທລະສັບກະ ຈັກ ລະກະລາວຕອບເອງລາວ. ມັນເຖົ້າແລ້ວບໍ່ໂທລະສັບກະ ບັດລາວຈະຕອບກະຈົນ ມັນຍາກຫຼາຍ ດຶກຖິ້ມເຂົ້າປ່າເດ້ ມັນເຖົ້າແລ້ວ. ເພິ່ນຊິຕອບນະ ສອງມື້ພຸ້ນລະ ສອງມື້ຫຼືສາມມື້. ເນັດກະບໍ່ມີ ຊິມກະບໍ່ມີ ໂທລະສັບກະ ໄດ້ແລ້ວບໍ່ຊິມໂທລະສັບ? ບໍ່ມີເລີຍ. ໄດ້ແລ້ວຊິມ. ແຕ່ມີເງິນເຕີມເນາະ. ໂທລະສັບເຖົ້າພ້ອມ ໂທລະສັບກະ ສ້ອມຈັກຖືກຜ່າຕັດເທົ່າໃດເທື່ອແລ້ວບໍ່ ໂທລະສັບນ້ອງໃຈນີ້? ຜ່າຕັດຕົວນັ້ນກະ ສ້ອມມັນກະບໍ່ດີ ມັນຫຼາຍປີແລ້ວ. ມັນຫຼາຍປີແລ້ວບໍ່? ຜ່າຕັດຕົວນັ້ນກະ 500,000 ເນາະ 500,000 ຫຼື 800,000? 500,000. ເພິ່ນໄປຜ່າຕັດ ຕັດອັນສະໝອງ. ດຽວນີ້ມັນຫຼິ້ນບໍ່ໄດ້ ເລີ່ມຫຼິ້ນບໍ່ໄດ້. ເລີ່ມຫຼິ້ນບໍ່ໄດ້ແລ້ວ. ເບິ່ງແຕ່ຮູບ. ເບິ່ງແຕ່ຮູບ. ໄດ້ແຕ່ຮູບອັນເຟສບຸກຫັ້ນບໍ່? ລົງອັນເບິ່ງພໍແຕ່ຮູບ ຕືດໄປຕືດມາຫັ້ນເນາະ. ເອົາ ທ່ານຜູ້ຊົມ ອັບເດດນ້ອງໃຈເນາະ ຊ່ວງນີ້ກະບໍ່ໄດ້ມາຢ້ຽມຢາມເພິ່ນດົນແລ້ວກະ ເຄິ່ງເດືອນ. ເຄິ່ງເດືອນກະມາກະ ຍັງງາມຄືເກົ່າບໍ່? ເຂົ້າໄຮ່ ປູກເຂົ້າໄຮ່ ເສຍຫຍ້າໄຮ່ແລ້ວ ທ່ານຜູ້ຊົມ. ເຂົ້ານາ ມີແຕ່ໄຮ່ ມີລໍຖ້າໄປກິນໝາກແຕງແລ້ວ ໝາກແຕງໃຫຍ່ແລ້ວບອກນະ. ໃຫຍ່ແລ້ວ ໃຫຍ່ແລ້ວ. ເກີດແລ້ວບໍ່ໝາກແຕງ? ຍັງບໍ່ໄດ້ເກີດ ຍັງແຕ່ເກີດໃໝ່. ຢ້ານເພິ່ນປູກແລ້ວພໍດີຝົນຕົກແລ້ວເປັນເລີຍເນາະ ບໍ່ໄດ້ ມັນບໍ່ໄດ້ຖືກແດດເດ້. ຖ້າເດືອນໃດວະ 14 ເດືອນ 9 ບໍ່ ເດືອນ 8 ບໍ່? ເດືອນ 8 ເອີຍ ມາຕອນນັ້ນເນາະ ໝາກແຕງແມ່ເອົາມາເນາະ ເດືອນ 8 ເດືອນ 9 ເນາະ. ເດືອນ 8 ເລີ່ມຝົນຕົກ. ເລີ່ມຝົນຕົກ ພຸ້ນແຫຼະ ຈັ່ງໄປອັບເດດໄຮ່ລາວ ມັນຈະງາມ. ໄປຫາກິນໝາກແຕງ. ເອີ ໄປຫາກິນໝາກແຕງ. ໄຮ່ຕົວນີ້ມີວິວເບິ່ງ ແຮງຄັກເລີຍເນາະ. ເຮັດຖຽງຄັກເດີ ເຮັດແລ້ວບໍ່ຖຽງ? ເຮັດແລ້ວ. ໃຫ້ພໍ່ເຮັດຖຽງຄັກ ໄປນັ່ງກິນເຂົ້າປ່າ. ນັ່ງກິນເຂົ້າປ່າເນາະ. ຊື້ອັນກິນໄປເຮັດ ໂອ້ຍ ແຊບເລີຍ. ໂງດ ໄຮ່ໂງດ ເພິ່ນໂງດນີ້ນະ ບໍ່ໄດ້ໄກເດ້ ບໍ່ໄດ້ໄກສ່ຳປີແລ້ວນີ້ເນາະ. ເອີ ກໍໄດ້ຂ້າມເຊຄືເກົ່າຫັ້ນລະ. ໄດ້ຂ້າມເຊ ຂຶ້ນແຕ່ເຊແລ້ວຮອດໄຮ່ເລີຍເນາະ. ໂດຍ. ກໍໄຄແນ່. ອັນນີ້ນະ ເພິ່ນໄປປີແລ້ວນີ້ ຍ່າງໄປຂ້າມພູໜຶ່ງ ແລ້ວກໍລົງ ແລ້ວກໍຂຶ້ນພູໜຶ່ງ. ກວ້າງບໍ່ປີນີ້? ກວ້າງກວ່າປີແລ້ວນີ້ບໍ່? ກວ້າງປີແລ້ວ ແຕ່ມັນ ແຕ່ມີແຕ່ຂຶ້ນພູ. ປາດ ຕາຍໂລດ ຕາຍຢ່າງດຽວ. ນ້ອງໃຈເສຍຫຍ້ານະ ເສລົງມາພີ້ບໍ່ ຫຼືເສຂຶ້ນ? ເສຂຶ້ນ. ເອົາຫົວລົງບໍ່? ເອົາຫົວລົງພູບໍ່? ປີນຂຶ້ນໄດ້ລະວະ. ໂອ້ ໄຕ່ຂຶ້ນພູເອົາເນາະ. ເອົາ ບໍ່ໄດ້ຈະໄປຕິດຕາມເບິ່ງໄຮ່ເພິ່ນ ສວນເພິ່ນ ທ່ານຜູ້ຊົມເນາະ. ເຮົາແລ້ວວຽກແລ້ວງານອີກກ່ອນ ເພາະວ່າ ຊ່ວງນີ້ກໍບໍ່ຈ່ອຍກໍຫາກະລຸກຕະໄຄ ກໍຮັບງານໃຫຍ່ ຄືຊ່ວງນີ້ມັນຜູກແຂນນ້ອງສາວ ຜູກແຂນຫຼານ. ວັນທີ 20 ວັນທີ 20 ມັນຜູກແຂນຫຼານ. ຄັນຊິໄດ້ມາອັບເດດນ້ອງໃຈກໍຢ້ານ 26 27 ອີກພຸ້ນແຫຼະເນາະ. ໂອ້ 26 27 ກໍບຸນບັ້ງໄຟບ້ານບ່າວຈ້ອຍອີກ. ກໍບໍ່ໄດ້ມາອີກ. ຄັນຊິມາກໍວັນທີ 25 ເນາະ 25 26 ຄັນມີວຽກ ປະມານ 24 ກໍເຂົ້າມາແລ້ວ 23 24 ເບິ່ງຕົວຈິງ ແມ່ນເນາະ. ໂອເຄ ທ່ານຜູ້ຊົມ EP ນີ້ຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າເດີ. ສະບາຍດີ. ສະບາຍດີ ສະບາຍດີເດີ. ເອີ ຍັງຈື່ຢູ່ໃດ໋.